ເປີດຄລິບເປີດພາບອອກມາກໍມາ ພາມາເບິ່ງນ້ອງນ້ອຍ ລູກຫຼານເຕັ້ນອີກເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ປ້າລຸງເບິດທຸກຜູ້ທຸກຄົນເນາະ. ມາພົບມາພໍ້ກັບແມ່ນ້ອງວິວຕີ້ ນ້ອງວິ ນ້ອງວິວ ມື້ນີ້ພານ້ອງວິວຕີ້ມາຫັດຟ້ອນອີກພີ່ນ້ອງເອີຍ. ຮຽນຫັດຟ້ອນອີກເນາະພີ່ນ້ອງເນາະ. ນີ້ ຫົວໜ້າສອນຫົວໂຈກແລ້ວນີ້ ນ້ອງເມຍ່າຫົວໂຈກໝູ່ແລ້ວນີ້ ວ້າ ພຸ້ນນະ ເກັ່ງອີ່ຫຼີນີ້. ແມ່ນ້ອຍເປັນຫົວໜ້າສອນໝູ່ເຕັ້ນເດ້. ອ້າວ ໂຕ ໂອ້ຍ ຢາກກິນນ້ຳບໍ່ລູກບໍ່? ແປັບໜຶ່ງ ແປັບໜຶ່ງ ເອີຍລູກ ເຊື່ອງໄວ້ ລາວຍັງບໍ່ເປັນນະເພງນີ້. ຍັງບໍ່ລຶກ. ເບິ່ງແດ່ລູກ ເບິ່ງເອື້ອຍພາ ເບິ່ງເອື້ອຍພາຟ້ອນນະລູກ ເບິ່ງເອື້ອຍແມ່ຍ່າເດ້. ຊິເປັນໄຕ ຊິໄດ້ງ່າຍຢູ່ບໍ່ລູກອັນນີ້ຮະ? ຊິເປັນງ່າຍບໍ່ນີ້ຮະ? ອ້າວ ຮອດແອວນຳແດ່ ບິວຕີ້ ວິວ ເບິ່ງເອື້ອຍ ເບິ່ງເອື້ອຍ ນ່າ. ຮອດນຳແລ້ວ ແອວກໍຢືນເຊີຍຢູ່ ທຳສຽງເພງດີ ເມື່ອຍກໍອອກແລ້ວເລີຍ ເມື່ອຍກໍ ອ້າວ ຕົບມື ພັກຜ່ອນກັນໜ່ອຍ ນ່າ ພັກຜ່ອນ ເວລາຮຽນຕໍ່ອີກລູກ ພັກຜ່ອນວ່າ ອ່ານ ໃຊ່ລູກ ເອົ້າ ນັ້ນ ເພງສ້າງມາແລ້ວ ເອົາເລີຍບາດນີ້ ເພງທີ່ນ້ອງໆມັກ ພີ່ນ້ອງເອີຍ ເພງປະຈຳວັນ. ອ້າວ ລູກເຂົ້າໄປປ້ອນ ຜູ້ເຂົ້າແຖວນຳໝູ່ ພຸ້ນ. ໂດຍ ໂດຍ. ເລີ່ມເມື່ອຍແລ້ວ ເລີ່ມເມື່ອຍແລ້ວ. ມາເບິ່ງ ມາເບິ່ງນ້ອງໆ ຫັດຟ້ອນລຳຄືເກົ່າເນາະພີ່ນ້ອງເນາະ ມື້ນີ້ເນາະ. ເອົ້າ ໄປເລີຍ. ແຕ່ລະຄົນກໍຍັງບໍ່ທັນໄດ້ເຂົ້າແຖວ ຍັງບໍ່ທັນໄດ້ພ້ອມກັນຢູ່ເນາະ ກຳລັງອັນນັ້ນພີ່ນ້ອງເອີຍ. ອ້າວ ກຳລັງຫັດໃໝ່. ແຕ່ນ້ອງໆກໍເກັ່ງສ່ຳນີ້ແຫຼະພີ່ນ້ອງ ກຳລັງຮຽນຟ້ອນເນາະ. ຜ່ອນໄກກັນແດ່ລູກ ຜ່ອນໄກກັນແດ່. ຫຍັບມາພີ້ອີກລູກ ຫຍັບມາພີ້ອີກ. ອ້າ ມາເປີດເພງນີ້ໃຫ້ນະ. ເພງຫຍັງ ເພງຫຍັງ? ເພງຄົນເຖົ້າ. ໂອ້ ເພງຄົນເຖົ້າວ່າຊັ້ນ. ນັ້ນ ເປີດເພງຄົນເຖົ້າຂຶ້ນ ນ້ອງໆ ນີ້ງົງເລີຍ. ມ່ວນຢູ່ບໍ່ ມ່ວນຢູ່ບໍ່? ໂອ້ຍ ຄັນມ່ວນເອົາອີກບໍ່? ເອົາອີກ. ເອົາເພງທີ່ເຮົາບາດນີ້. ເອົາເພງທີ່ເຮົາ ເອົາເພງທີ່ເຮົາ ມາລວມກັນ ລວມໃໝ່ ມາເດີ ທຸກຄົນ ທຸກຄົນ. ພໍຫຼາຍໆຄົນຈັ່ງມ່ວນເດ້. ອ້າວ ພີ່ນ້ອງເອີຍ ຊົນລະມຸນກັນຢູ່. ຄູນີ້ກໍໃຈດີຂະໜາດເດ້ ຂະໜາດເຮົາມາເບິ່ງແບບນີ້ກໍຍັງປາ ປວດຫົວນຳ ເຈັບເສັ້ນໄດ໋ພີ່ນ້ອງເອີຍ. ວິດຕີ້ລູກ ຢ່າດິ້ນດິນລູກ ຢ່າດິ້ນດິນ. ມິວລຸກຂຶ້ນລູກ ຢ່າດິ້ນດິນດະ. ຫຍັງບາດນີ້ ເຮັດຫຍັງບາດນີ້? ເຮັດຫຍັງລູກ? ໝູ່ເຮັດຫຍັງບາດນີ້? ຫຶ? ເອົາປຶ້ມໄວ້ຫັ້ນບາດນີ້ຫະ? ໝູ່ເອົາປຶ້ມເຮັດຫຍັງບາດນີ້? ຊົນລະມຸນ. ນັກຮຽນກະພໍໆ ເບິດຊ່ຳນີ້ແຫຼະພີ່ນ້ອງເອີຍ ນັກຮຽນກະ ມັນມີແຄ່ ປ.1 ຮອດ ປ.5 ເນາະພີ່ນ້ອງ. ກະອາດຊິແລ້ວກ່ຽວເຂົ້າພຸ້ນແຫຼະ ຄົນຊິເອົາລູກເອົາເຕົ້າລົງມາຝາກ. ມາ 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 ໜຶ່ງ ສອງບາດ ສາມບາດ ສີ່ບາດ. ເອົາ ມາ ເອົາ ຜູ້ທີ່ແຈ້ງເຕີມກ່ອນຊິເມືອ. ເອົາ ຮ້ອງເພງໂຮງຮຽນແດ່ບາດໜຶ່ງ. ນ້ອງບິວຕີ້ຍັງງົງໆຢູ່ພີ່ນ້ອງເອີຍ ຍັງບໍ່ເປັນນຳໝູ່. ຊົມເຊີຍຕົວເອງ. ເອົາ ຟັງບາດນີ້ ມາເບິ່ງວ່າເອື້ອຍໃຫຍ່ມາເບິ່ງບໍ່? ຟັງ ນາຍຄູຊິແຈ້ງສູ່ຟັງ ມື້ອື່ນແມ່ນບໍ່ໄດ້ມາເຂົ້າຮຽນເດີ. ແລ້ວຟັງບາດນີ້ ນາຍຄູຊິໄປລວມຢູ່ບ້ານພີນເບິດທຸກຄົນເລີຍ ບໍ່ໄດ້ພັກເລີຍ ບໍ່ໄດ້ເຂົ້າ ໄດ້ພັກໂຮງຮຽນ. ແລ້ວມື້ວັນຈັນບາດນີ້ ວັນຈັນມາຮຽນຄືເກົ່າ ໄດ້ຍິນບໍ່? ແຕ່ມື້ວັນຈັນແມ່ນເຮົາຊິໄດ້ມອບຊ່ອດອກໄມ້ໃຫ້ນາຍຄູແຕ່ລະຫ້ອງ ໃຫ້ຫຼານນ້ອຍແຕ່ລະຄົນນະກຽມຂອງຂວັນນະ ມາມອບໃຫ້ນາຍຄູໄປລາວເດີ. ໂດຍ ບັດນີ້ ມາຊື້ຂອງຂວັນໃຫ້ນາຍຄູ ວັນທີ 7 ຕຸລາ ແລ້ວມື້ວັນອັງຄານກໍພວກເຮົາກໍບໍ່ໄດ້ມາ ວັນພຸດກໍພັກອີກ ວັນພະຫັດ ໃຜບໍ່ມີດອກໄມ້ ບໍ່ມີຂອງຂວັນກໍເອົາເງິນກໍໄດ້. ເອົາ ຊິມີເທົ່ານັ້ນ ໄປເອົາປະຕູປະຕ່າງໂລດ ເມືອບັດນີ້ ເມືອຕາມມາເດີ. ໄປ ເມືອບັດນີ້ ໄປລູກໄປ. ນາຍຄູເພິ່ນແຈ້ງມື້ມອບຂອງຂວັນຄູເນາະພີ່ນ້ອງເນາະ ມື້ວັນຈັນຈະມາຮອດນີ້ແຫຼະ. ໄປລູກໄປເມືອ. ແຊວໆ ອັນນີ້ ໄປ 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 ເມືອ ເມືອບັດນີ້. ນາຍວ່າຊິແຈກນົມ. ເປັນຫຍັງລູກ? ລູກເປັນຫຍັງ? ຮະ? ເມື່ອຍ ກິນນ້ຳ. ເປັນແນວໃດ ມ່ວນບໍ່? ມ່ວນບໍ່ ມາໂຮງຮຽນນະ? ມ່ວນ. ມ່ວນແບບໃດ? ມ່ວນໝູ່ຫຼາຍບໍ່? ແມ່ນບໍ່? ອ່ານເປັນໄດ້ແລ້ວໜັງສືນະ? ວ່າແນວໃດ? ເວົ້າໃຫ້ປ້າລຸງຟັງດູ ວ່າແນວໃດ? ຂັບເອງກໍແລ້ວ ອ່ະ ໄປ. ໄປ ດຽວເມືອພົບມາພໍ້ກັນທາງເຮືອນເນາະ ພີ່ນ້ອງເນາະ. ເປັນແນວໃດມາເຮືອນຄືມາງອກແມ່ນີ້ລູກ? ຫຶ ບໍ່ໃຫ້ຖ່າຍ. ເປັນຫຍັງ? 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 ຊື້ຂະໜົມເດ້ ແມ່ຊື້ຂະໜົມໃຫ້ແລ້ວນີ້ນະ. ລາວຊິຊື້ມາເຮັດຫຍັງ? ຊື້ມາໃຫ້ວິວ. ມັນແມ່ນທາງເອมี่ບໍ່? ເອมี่ເປັນໃຜ? ໃຫ້ວິວເຮັດຫຍັງ? ວິວເຮັດຫຍັງຜິດ ພໍ່ຈະຕ້ອງໃຫ້? ວິວກິນນົມ ວິວກິນນົມໄດ້ ພໍ່ຊິໃຫ້. ຢ້ານພໍ່ສັກຈຸບ. ລູກຢ້ານປານນີ້ ລູກກໍຄືຊິກິນຊະລູກ. ຂໍໂທດ ໂທດ ຂໍໂທດ ເຮັດຈັບເຈືອ. ຂໍໂທດ ບິວຕີ້ຊິບໍ່ກິນນົມຫຼາຍແລ້ວວ່າຊີ້. ນັ່ງລົງ. ພະຄູສອນຮຽນຟ້ອນເພງແບບໃດ? ລອງຟ້ອນເບິ່ງດູ. ຈື່ຢູ່ບໍ່ຫະ? ຮ້ອງບໍ່ໄດ້. ຮ້ອງບໍ່ໄດ້. ເຕັ້ນເດ້ຊະ? ເຕັ້ນໄດ້. ເຕັ້ນໄດ້. ເຕັ້ນໃຫ້ປ້າລຸງເບິ່ງດູ. ເຕັ້ນບໍ່ໄດ້. ເຕັ້ນໂຮງຮຽນ. ເຕັ້ນຢູ່ໂຮງຮຽນ. ເຕັ້ນໃຫ້ແມ່ ເຕັ້ນໃຫ້ປ້າລຸງເບິ່ງດູ. ໂຮງຮຽນ ໂຮງຮຽນໝາຍໝາຍຮູ້ແລ້ວ. ໂຮງຮຽນ ໂຮງຮຽນຖາມແລ້ວ ຖາມມາໃໝ່ ໄປໂຮງຮຽນ ໄປໂຮງຮຽນແລ້ວ ຮູ້ລະ ເຂົ້າບ້ານ ເຂົ້າບ້ານໄດ້. ປ້າລຸງເອີຍ ເຂົ້າໃຈບໍ່ ນ້ອງບິວຕີ້ເວົ້າຫຍັງອັນນີ້? ມາຮອດເຮືອນຮອດຊານນ້ອງບິວຕີ້ເດີ ປ້າລຸງເດີ ຊະ ກຳລັງເມື່ອຍໆ ຊະ ເວົ້າດູ. ເມື່ອຍ ທາງມາກະໂຮງຮຽນກະຢູ່ໄກເຕີບເນາະພີ່ນ້ອງ. ນີ້ພາກັນຂີ່ລົດໄຟຟ້າມາກະອັດສາມອັດສີ່ມາ ທັງລູກທັງຫຼານອີກ. ແນວໃດດອກ? ຫຶ ໃຜເວົ້ານະ? ປ້າລຸງເວົ້າວ່າປວດຫົວເດ້ ບໍ່? ປ້າລຸງເວົ້າປວດຫົວເດ້ ບໍ່ລູກວ່າ? ໄປບໍ່ໂຮງຮຽນນະ? ບໍ່ ບໍ່ ບໍ່ມາໄຫນ ບໍ່ມານຳ ບໍ່ມາໂຮງຮຽນ. ມື້ອື່ນໄປບໍ່ໂຮງຮຽນ ມື້ອື່ນນະ? ພະຄູບອກແນວໃດ? ພະຄູບອກແນວໃດ? ມື້ອື່ນ ແມ່ ມື້ອື່ນນະ ໂດຍ ແມ່ ໂຮງຮຽນ ໂຮງຮຽນມານີ້ ໂຮງຮຽນມາ ມາຊ່ວງ ແມ່ ມາ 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 ມາໂຮງຮຽນ ມາໂຮງຮຽນ. ພະຄູວ່າມື້ອື່ນນັ້ນບໍ່ໄດ້ໄປ ແລ້ວກະມື້ໃໝ່ຈັ່ງມາ ຊີ້ບໍ່? ແລ້ວກະພະຄູບອກວ່າແນວໃດ? ໃຫ້ເອົາຊ່ອດອກໄມ້ລົງມອບໃຫ້ພະຄູ ຊີ້ບໍ່? ວັນເກີດຄູບໍ່? ລູກບິວຕີ້ຊິເອົາຫຍັງ? ເອົາເຄ້ກ. ຊິເອົາຫຍັງລົງໃຫ້ພະຄູນະ? ເອົາເຄ້ກ. ເອົາເຄ້ກ. ເອົາເຄ້ກບໍ່ລົງໃຫ້ພະຄູນະ? ແລ້ວລູກກໍຊິຮ້ອງເພງແບບໃດ? ຮ້ອງເບິ່ງດູ. Happy birthday to you. Happy birthday to you. Happy birthday, happy birthday, happy birthday to you. ໂອ້ຍ ຊ່າງຄົນແຂ້ວຫ້ຽນເດ້ ແຂ້ວກໍຫ້ຽນ ເວົ້າກໍບໍ່ຊັດ. ໂດຍ ອະລ່ອຍບໍ່? ມື້ໜຶ່ງຊິວ່າຈັກພັນໄປໂຮງຮຽນກະ ເອີຍ ບໍ່ແມ່ນວ່າຢາກໄປຮຽນບໍ່ຈັກນີ້. ຍັງຂຽນອີ່ຫຍັງຍັງບໍ່ໄດ້ເລີຍນ້ອງບິວຕີ້ນະ ແຕ່ວ່າພາເຮັດຫັ້ນເຮັດນີ້ນັ້ນພໍໄດ້ຢູ່ພີ່ນ້ອງ. ພໍພາເຮັດຫັ້ນເຮັດນີ້ ເວົ້າຫັ້ນເວົ້ານີ້ນະ ຈື່ຢູ່ ແຕ່ວ່າຂຽນນີ້ຍັງບໍ່ທັນໄດ້ຢູ່. ໂອ້ຍ ເມື່ອຍອີກແລ້ວ ກິນນ້ຳອີກແລ້ວ. ໃຫ້ແມ່ລູກຟ້ອນເພງຊ້າງນ້ອຍໃຫ້ປ້າລຸງເບິ່ງນະ. ລືມແລ້ວຈັງ ອັນນີ້ມາເຮືອນນະລືມຈັງ. ຍັງບໍ່ລືມ. ລູກຟ້ອນເບິ່ງດູ ສາຈະຍັງບໍ່ລືມນະ. ແນມກ້ອງແດ່ ແນມພີ້ ແນມປ້າລຸງພີ້. ແມ່ນ ເອมี่ເຮັດທະເລ. ມັກຫຍອກກັນ. ຈື່ຢູ່ວ່າເພງແບບໃດ ອັນເຮັດໃໝ່ນະ? ຈື່ແຕ່ລູກໄກ່ລູກຊ້າງນີ້ບໍ່? ນິ້ວນີ້ ນິ້ວກາງ ນິ້ວນາງນະ ບໍ່ຈື່ບໍ່? ເພງນິ້ວຊີ້ ນິ້ວກາງ ນິ້ວນາງນະ. ໂອ້ຍ ລູກຊ້າງເປັນຕົວນ້ອຍ ລູກຊ້າງເປັນຕົວໃຫຍ່ຢູ່ນີ້. ເປັນແນວໃດ ເປັນແນວໃດ? ເອີຍ ສະບາຍດີປ້າລຸງຈ້ະ ອັນ ສະບາຍດີປ້າລຸງຈ້ະ. ສະບາຍດີປ້າລຸງ. ດຽວບິວຕີ້ຂໍຕົວລາໄປກ່ອນເດີ. ດຽວພົບພໍ້ກັບນ້ອງບິວຕີ້ໃໝ່ເດີ. ເມື່ອຍອີກແລ້ວ ວ່າດອກອັນນີ້ ເມື່ອຍໄວແທ້ອັນນີ້ ຮະ. ເນາະພີ່ນ້ອງເນາະ ຄລິບນີ້ກໍປະມານສ່ຳນີ້ກ່ອນເດີເນາະພີ່ນ້ອງເນາະ. ແມ່ນ້ອງວິກໍຂໍຕົວລາໄປແລ້ວ ດຽວພົບພໍ້ກັນໃນຄລິບຕໍ່ໄປເນາະ. ກະແຕ່ລະມື້ແມ່ນ້ອງບິວຕີ້ກໍຊິຖ່າຍຄລິບນ້ອງບິວຕີ້ນະພີ່ນ້ອງເອີຍ ຢູ່ນຳເຮືອນນຳຊານ ແລ້ວກໍໄປຢູ່ໂຮງຮ່ຳໂຮງຮຽນແບບນີ້ແຫຼະພີ່ນ້ອງເອີຍ. ຈັກຊິໄດ້ໄປເຝົ້າຮອດມື້ໃດແຫຼະ ບໍ່ບິວຕີ້ ໃຫ້ແມ່ໄປເຝົ້າຮອດມື້ໃດນີ້ນະ? ຫຶ ອີກ 5 ມື້ ອີກ 5 ມື້ບໍ່? 5 ມື້ລູກໄປໄດ້ບໍ່? ໂອ້ ເວົ້າຮູ້ເລື່ອງອີກແລ້ວ. ແລ້ວຈັ່ງມາໃໝ່. ແມ່ນີ້ມື້ໃດຊິໃຫ້ແມ່ຢູ່ເຮືອນແບບບໍ່ຕ້ອງໄປເຝົ້າລູກນະ? ມື້ນັ້ນ ມື້ໃດຈັ່ງໄປກັບມີບໍ່? ໂດຍ. ກໍມາໂຮງຮຽນ ບໍ່ ຊັ້ນບໍ່? ຊັ້ນເນາະພີ່ນ້ອງເນາະ ສ່ຳນີ້ແຫຼະພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດຄູ່ທຸກຄົນເດີເນາະ. ສະບາຍດີປ້າລຸງກ່ອນ ບາຍບາຍ. ເກັບດອກໄມ້ນີ້ບໍ່ ໄປໃຫ້ປ້າຄູນະ? ໂອເຄ ບາຍບາຍ ບາຍບາຍກ່ອນ ບາຍບາຍກ່ອນ. ເອົາໄປໃສ່ເຄັກ. ໂອ້ ເອົາດອກໄມ້ນີ້ໄປໃສ່ເຄັກ. ໂອເຄ ໂອເຄ ໂອເຄ. ບາຍບາຍປ້າລຸງກ່ອນ ສະບາດໜຶ່ງ ຈຸບຈຸບ.